ເຮົາບໍ່ໄດ້ເສຍເງິນ ແຕ່ວ່າເຮົາບໍ່ໄດ້ເມືອພີ້. ເຮົາບໍ່ໄດ້ເມືອເຮືອນພໍ່ແມ່ເຮົາ ຢູ່ເຮືອນເມຍກໍບໍ່ເສຍຫຍັງ. ຄັນຢາກເມືອເຮືອນພໍ່ແມ່ເຮົາ ແຕ່ງກ່ອນ ເສຍຄ່າດອງຫຍັງກ່ອນ ໂດຍ ເມືອໄດ້. ໂອ້ຍ ນັ່ງເສົ້າອີກແລ້ວມື້ນີ້ພີ່ນ້ອງເອີຍເນາະ ເພາະວ່າມື້ວານນີ້ເນາະ ຫຼັງຈາກທີ່ວ່າໄປເບິ່ງທີ່ເບິ່ງທາງພີ່ນ້ອງເອີຍເນາະ ກະ FC ກະເຫັນດີນຳຢູ່ພີ່ນ້ອງເອີຍເນາະ ເລື່ອງອັນວ່າລາຄາ 20 ລ້ານນີ້ກະໄດ້ເນາະ 12 ຄູນ 15 ນີ້ເນາະ ເພາະວ່າມັນກະບໍ່ແພງບໍ່ຖືກ ເພາະວ່າມັນຫາຍາກພີ່ນ້ອງເອີຍເນາະ. ກະມີແຕ່ວ່າພຸ້ນແຫຼະ ລໍຂຶ້ນມາຮອບໜ້າເນາະ ເພາະວ່າມື້ນີ້ກະຊິຕ່າວເດີນທາງກັບກ່ອນເນາະ ທີແລກວ່າຊິກັບມື້ວານ ເລີຍບໍ່ໄດ້ກັບເນາະ ມື້ນີ້ກັບ. ໂອ້ຍ ພີ່ນ້ອງເອີຍ ທາງອາເຈືອງເພິ່ນກໍບອກເລກແມ່ນແລ້ວພີ່ນ້ອງ ສອງເທື່ອແລ້ວເນາະ. ມື້ແລກ ນອນຄືນແລກກໍບອກຖືກເນາະ ແຕ່ວ່າເຈົ້າຂອງເພິ່ນຖືກຢູ່ ເຂົາເວົ້າສ່ຽງ ເພິ່ນຊື້ຢູ່ ບ່າວບຸນກັບໄປແລ້ວລືມຊື້ອີກຄັ້ງ ພີ່ນ້ອງເອີຍ ໂຊກບໍ່ໝານ ພີ່ນ້ອງເນາະ. ເອົາ ກ່ອນອື່ນກໍກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນເດີ ພີ່ນ້ອງເນາະ. ພົບພໍ້ກັນມື້ນີ້ກະຢູ່ກະຕຸບນ້ອຍເນາະ ມີແຕ່ຊິບອກລາວວ່າບໍ່ຕ້ອງຍ້າຍບໍ່ເນາະ ເຈົ້າທີ່ເຈົ້າທາງແຮງດີໆນີ້ເນາະ ໃຫ້ໂຊກໃຫ້ລາບດີໆ ພີ່ນ້ອງເນາະ. ທີ່ຢູ່ນີ້ຄັກໆໆ ພີ່ນ້ອງເອີຍ ຖືວ່າທີ່ໝານເນາະ. ໂຕ ເອົາໆ ດຽວຈັ່ງໃດກໍຈັ່ງ ທາງອາເຈືອງ ໂອ້ຍເນາະ ຍິ້ມເປື່ອຍໆແທ້ນີ້ ຂ້ອຍຈະຕາຍ ຂ້ອຍບໍ່ໄດ້ຊື້ອີກແລ້ວ. ໂອ້ຍເນາະ ຄືໝານເດ້ເວີຍ ບໍ່ ໂອ້ຍເນາະ ແມ່ນຢູ່ເດ້ເນາະ. ໂດຍ ໃສ່ຫູເທົ່າໃດມື້ນີ້ ວານນີ້? ຫູ 10 ພັນ ຫູ 10 ພັນຄືເກົ່າ. ໂດຍ ໂອ້ ເລກຂີ້ເຂັບອີ່ຫຼີເນາະ. ແຕ່ວ່າເຈົ້າເລັງໃສ່ປາແກງບໍ່ໜັກ? ປາແກງໃສ່ໜ້ອຍ ຫູ 5 ພັນ. ເອົາປາແກງຫູ 5 ພັນ. ໂດຍ ມາໃສ່ຂີ້ເຂັບເນາະ ຫູ 10 ເນາະ. ໂດຍ ເລກຂີ້ເຂັບນີ້ຄືມັນຊິອອກ 00 ພີ່ນ້ອງເນາະ ເລກລາວມື້ວານ ຂ້າງໜ້າຂ້າງຫຼັງ 00 ເບິດເລີຍ. ໂດຍ ທາງກາງແລ້ວກະ 25 25 00. ໂດຍ ເນາະ. ໃສ່ບໍ່ຖືກຫຼັກ ໃສ່ຫຼັກໜຶ່ງ. ບໍ່ ໂດຍ ບໍ່ສ່ຽງໃສ່ຫຼັກສີ່ອອກຫຼັກຫ້າ ຄັນຊັ້ນເລກສາມໂຕພ້ອມເນາະ. ເນາະ ໂອ້ ເຮັງເນາະ ຢູ່ໝ່ອງນີ້ເນາະ. ໂດຍ ຕອນຢູ່ເທິງເຮືອນນີ້ກໍເຄີຍຝັນຖືກຢູ່ບໍ່? ບໍ່ ບໍ່ເຄີຍ. ຝັນແລ້ວກໍໃສ່ກໍບໍ່ເຄີຍຖືກ. ຝັນຢູ່ ຕອນຢູ່ເທິງເຮືອນນີ້ວ່າຝັນຢູ່ ແຕ່ວ່າຊື້ນີ້ບໍ່ເຄີຍຖືກເນາະ. ໂດຍ ອໍ ບັດພໍລົງມາຢູ່ກະຕຸບອັນນີ້ສອງຄືນ ຄືນແລກເນາະ ຄືນແລກ ແລ້ວກະຄືນທີສາມເນາະ. ໂດຍ ຄືນທີສາມ ຄືນທີສາມກະຝັນຖືກອີກ. ໂດຍ ມື້ຄືນນີ້ ໂອ້ຍ ຕາຍແລ້ວຂ້ອຍວ່າ ເມືອນອນ ບໍ່ໄດ້ຊື້ ໂທມາຫາເມຍໃຫ້ຊື້ເລກໃຫ້ແດ່ວ່າ ມັນບັດ 8 ໂມງແລ້ວເດ້. ໂດຍ ມັນບໍ່ມີໝ່ອງຊື້ແລ້ວ. ເອີຍ ບຸນມີແຕ່ກຳບັງ ພີ່ນ້ອງເອີຍເນາະ. ແລ້ວດຽວເມືອບ້ານມື້ນີ້ກໍ ມື້ອື່ນວັນສຸກແລ້ວເນາະ. ໂດຍ ເອົາ ມື້ແລງເອົາໃໝ່. ໂດຍ ດຽວຈັ່ງໄດ້ໂທມາຖາມອີກຊັ້ນ. ງວດທີສາມເດ້ ເພິ່ນໃຫ້ອີກງວດທີສາມເນາະ. ໂດຍ ແຕ່ວ່າຊິໄດ້ບໍ່ງວດທີສາມ ຕິດຕາມເບິ່ງພີ່ນ້ອງເນາະ. ໄດ້ ບໍ່ມີລາບໂຊກຊ້ຳ ນຳໝູ່ຊ້ຳ ເອົາເນາະ. ເຮີ້ຍ ຄືເສຍໃຈແທ້. ໄປໃສມາມື້ນີ້ຈ້ະ? ຢູ່ເຮືອນ. ຊິໄປຮູດເຂົ້າ ຝົນຍັງແບບຍັງບໍ່ແຫ້ງ. ໃຫ້ມັນແດດແຫ້ງກ່ອນ. ໂດຍ ມັນຍັງຕົກຢູ່ຝົນນະເນາະ. ໂດຍ ມັນຍັງຕົກຢູ່ພີ່ນ້ອງ ເພາະວ່າຕົກເບິດຄືນ ຄືນນີ້ກໍເນາະ. ໂດຍ ນອນຄັກຢູ່ ຝົນຕົກກໍໄດ້ ພໍດີເຢັນຈ້ອຍໆເນາະ. ໄດ້ພາລູກພາເມຍໄປເບິ່ງທີ່ອີກແລ້ວບໍ່ມື້ນີ້? ໂດຍ ໄປແລ້ວ ເມຍຢູ່ເຮືອນ. ໄປ ປັນແນວໃດເພິ່ນ ມີແຕ່ວ່າເມຍບໍ່ໄດ້ໄປເນາະ ເຈົ້າເນາະ. ໂດຍ. ກໍມີແຕ່ວ່າກັບມາພຸ້ນແຫຼະເນາະ. ໂດຍ. ເຮົາຈັ່ງນັດໝາຍຊື້ ເພາະວ່າມັນ ຖ້າບໍ່ເອົາບ່ອນນີ້ມັນກະຄືຊິບໍ່ມີອີກແລ້ວເນາະ. ໂດຍ. ຄືຊິຫາຍາກ ຊິຫາຍາກ ເພາະວ່າຕາມທີ່ເຫັນມານີ້ກໍມີແຕ່ບ່ອນດຽວນີ້ ລາຄາມັນກໍພໍຟັງ ແລ້ວກະ FC ເພິ່ນກໍເຫັນດີນຳຢູ່ເນາະ ເພາະວ່າມັນກໍ ໂດຍ ດິນກໍງາມນະ ມັນກໍບໍ່ໄດ້ປັບຫຍັງເດ້. ໂດຍ. ຄຳວ່ານັ້ນກໍມີແຕ່ກວາດຖາງຫຍ້ານັ້ນຊື່ໆ ແລ້ວກໍແມ່ນຕັ້ງໄດ້ເລີຍເນາະ. ແມ່ນເນາະ ຈັ່ງໃດກະກັບຂຶ້ນມາ ລໍຕິດຕາມເບິ່ງນຳກັນເນາະ. ທີ່ແຫ່ງນີ້ຖືວ່າໃຫ້ໂຊກລາບສອງເທື່ອແລ້ວພີ່ນ້ອງເອີຍເນາະ. ໂດຍ. ແຕ່ວ່າເຮົາກໍບໍ່ກ້າຊື້ຫຼາຍເນາະ. ໂດຍ. ໄດ້ເທື່ອລະ 800,000 ແມ່ນບໍ່? ໂດຍ. ມື້ນັ້ນກໍໄດ້ແປດເນາະ. ໂດຍ. ມື້ນີ້ກໍໄດ້ແປດ. ບ່າວບຸນກໍຕັ້ງໃຈຢູ່ແລ້ວວານນີ້ວ່າຈັ່ງໃດ ເອົ້າ ຈັ່ງໃດກໍຊິຊື້ເລກຂີ້ເຂັບຫັ້ນແຫຼະວ່າວານນີ້ ແຕ່ວ່າມັນບັດເມືອຮອດຫ້ອງບັດລືມຄັກລືມແນ່ ກາຍເປັນບໍ່ໄດ້ໂຊກລາບນຳໝູ່. ໂດຍ. ເນາະ ທີ່ນີ້ ທີ່ເຮັງນີ້ນີ້ເນາະ ຮວງຈຸ້ຍດີຈັກເນາະ ຈັ່ງວ່າບໍ່ຕ້ອງໃຫ້ຍ້າຍໄປໃສ ໃຫ້ລາວນອນຝັນເອົາເລກຢູ່ນີ້ນີ້. ໂດຍ. ເອົ້າ ນອນຝັນເອົາຢູ່ເທິງເຮືອນອັນຫຼັງໃຫຍ່ນີ້ ບໍ່ເຄີຍຖືກຈັກເທື່ອແມ່ນບໍ່? ໂດຍ ບໍ່ເຄີຍຖືກ. ອໍ. ກະຝັນຈັ່ງໃດກະບໍ່ເຄີຍໃສ່ເລີຍ. ຊື້ຢູ່ ແຕ່ວ່າມັນບໍ່ອອກແມ່ນບໍ່? ໂດຍ. ບັດຝັນໂຕນີ້ໃສ່ບັດເປະໂລດເນາະ. ໂດຍ. ແຕ່ວ່າລາວຝັນນີ້ ລາວຊິຝັນເປັນສອງລະບົບເດ້ ລະບົບໜຶ່ງກໍຄືຕຶກປາເນາະ. ໂດຍ. ລະບົບໜຶ່ງແມ່ນມີຄົນ ເຂົາໃຫ້ເລືອກ. ຮະ? ເຂົາໃຫ້ເລືອກເອງ. ຢາກໃສ່ອັນໃດກໍໃສ່. ໂດຍ. ຂ້ອຍກໍຄິດຊິຢາກໃສ່ແທ້ ແມ່ນຂີ້ເຂັບມັນ. ໂດຍ ໂດຍ. ຝັນແຕ່ກ່ອນວ່າເຂົາໃຫ້ສອຍທອງ ວ່າຢາກໃສ່ຂີ້ເຂັບ. ສອຍທອງມັນກໍຂີ້ເຂັບຢູ່ແລ້ວເນາະ. ໂດຍ. ມັນເດືອງເດ້. ເອົາ ກໍຖືວ່າສອງງວດນະ ທີ່ວ່າລາວຝັນແລ້ວເຮົາຕີເລກຖືກນະ ພີ່ນ້ອງເນາະ. ທີ່ແຫ່ງນີ້ເນາະ ຖືວ່າໂຊກໝານຢູ່. ເອົາ ເລື່ອງທີ່ເລື່ອງທາງກໍພຸ້ນແຫຼະ ພີ່ນ້ອງເນາະ ຕິດຕາມກັນພຸ້ນແຫຼະ ຕອນຂຶ້ນມາພຸ້ນແຫຼະ ເຮົາຈັ່ງໄດ້ດຳເນີນການເນາະ. ໂດຍ. 20 ລ້ານ ພີ່ນ້ອງເນາະ ເພິ່ນກໍໃຫ້ 12 ຄູນ 15 ເນາະ. ໂດຍ. ຖ້າວ່າ 15 ຄູນ 15 ບັດແພງໂພດເນາະ 30 ໂດຍ ເນາະ ເພິ່ນກໍບໍ່ຫຼຸດເນາະ. ໂດຍ. ແຕ່ວ່າລາຄາສ່ຳນີ້ເຮົາກໍຍ່ອມເຍົາແລ້ວເນາະ ຖືວ່າ ໂດຍ ໂອເຄແລ້ວ ພີ່ນ້ອງເອີຍເນາະ. ອັນກີ້ນີ້ບໍ່ ອ້າຍເຈົ້ານະ? ໂດຍ. ມານັ່ງ ແຕ່ວ່າລູກລາວບໍ່ໄດ້ຢູ່ນຳ? ໂດຍ. ລູກລາວຢູ່ນຳໃຜເຈົ້າຕອນ? ລູກແມ່ເອົາ. ລາວເອົາບໍ່ໄດ້ເລີຍບໍ່ ທຳລາວ? ຄັນລາວໃຫ້ນີ້ກະຢູ່ນຳພໍ່ລາວ ຄັນລາວບໍ່ໃຫ້ລະໃຫ້ແມ່ລ້ຽງ. ອໍ ຄັນແມ່ລ້ຽງນີ້ຄືເອົາຕອນບໍ່ໃຫ້ບໍ່? ໂດຍ. ໂດຍ ໂດຍ. ຝົນກໍຊິມາອີກແລ້ວພີ່ນ້ອງເອີຍເນາະ ບໍ່ຢຸດບໍ່ຢ່ອນແລ້ວຝົນ. ໂອ້ຍ ການ້ຳຮ້ອນຕົ້ມຫຍັງນີ້ນະ? ຕົ້ມນ້ຳກິນ. ນ້ຳກິນ. ໂດຍ. ອໍ ບໍ່ໄດ້ໃສ່ຫຍັງຕິ? ບໍ່. ຕົ້ມລ້າໆເນາະ. ໂດຍ. ອັນນີ້ນ້ຳຝົນຫຼືນ້ຳຫຍັງນີ້? ນ້ຳຝົນ. ຮະ? ນ້ຳຝົນ. ນ້ຳຝົນໂຕນີ້ເນາະ. ບັດນ້ຳໂຕອັນ ຄືອັນແຕ່ເກົ່າເດ້ ນ້ຳເຈົ້າໄປເອົາຄືມື້ນັ້ນນະ ກະ ຍັງບໍ່ໄດ້ໄປຕັກ ຍັງມີນ້ຳຝົນ. ອໍ ຕອນນັ້ນໄດ້ຕົ້ມຢູ່ບໍ່ຕອນນັ້ນ? ບໍ່. ບໍ່ໄດ້ຕົ້ມ. ໂດຍ. ອັນມີໝໍ້ການີ້ກໍຕົ້ມ. ຕົ້ມເນາະ. ໂດຍ. ແຕ່ກ່ອນມັນບໍ່ມີໝໍ້ກາ ເຮົາບໍ່ໄດ້ຕົ້ມເນາະ. ໂດຍ. ຄັນວ່າເຮົາຢາກອັນນ່າກິນອັນຫຍັງຫອມໆ ແລ້ວມີໃບເຕີຍບໍ່? ບໍ່ມີ. ເອີ ຄັນມີໃບເຕີຍໃສ່ຕົ້ມໃສ່ນີ້ ໂອ້ ຫອມນະ. ໂດຍ. ຕົ້ມໃສ່ໃບເຕີຍ ກະໃບຫຍັງກໍມີໃບຫອມ ໃບບັກສີດາກໍຫອມຄືກັນນະ. ໂດຍ. ນັ້ນເນາະ ກະອ້າຍລາວກະລ້ຽງລູກຄົນດຽວ ສະຫຼຸບແລ້ວແບບບໍ່ກັບແຫຼະເນາະ. ໂດຍ. ຢູ່ຄົນດຽວຕະຫຼອດເລີຍບາດນີ້. ອ້າຍນີ້ອາຍຸຫ່າງກັນຢູ່ບໍ່ ຈັກປີ? ອ້າຍອາຍຸປະມານ 21. ອ້າຍນີ້ປະມານ 21. ໂດຍ. ໂດຍ ໂດຍ. ອັນ ໄດ້ແຍກອອກມານີ້ ເຮືອນຫຼັງນີ້ໄດ້ຈັກປີອະ? ຫຼັງ ປະມານ 2 ປີ. 2 ປີບໍ່? ໂດຍ. ລຸງເຮີມໂທມາ ກິນເຂົ້າກິນນ້ຳ. ລຸງເຮີມຖືກຢູ່ໃດ໋ ລຸງເຮີມ. ໂດຍ. ລາວຕາມຂີ້ເຂັບມາຕະຫຼອດເດ້. ໂດຍ. ຖືກຢູ່ລາວເນາະ ຖືກແສນໜຶ່ງພຸ້ນເນາະ. ໂດຍ. ລາວໃສ່ຮູລະແສນ ປົກກະຕິລາວໃສ່ຮູຫຼາຍກວ່າຫັ້ນ. ໂດຍ. ແຕ່ວ່າລາວຕາມມານີ້ຫຼາຍງວດແລ້ວ. ໂດຍ. ຕາມຂີ້ເຂັບມານີ້. ຟ້າຝົນກໍຊິມາເລີຍ. ໂອ້ ເຈົ້າຄືເອົາໃຫ້ລູກເຈົ້າອາບນ້ຳດົນແທ້? ມັນຢາກອາບ. ຮະ? ໂອ້ ເອົາມັນກໍມັນໄຫ້. ໂອ້ ບໍ່ ຢ້ານເປັນໄຂ້ເດ້ ອາບດົນໄດ້ ອາກາດຍັງເຢັນຢູ່ເນາະ. ໂດຍ. ລະວັງແດ່ເນາະ ເດັກນ້ອຍຊ່ຳນີ້ກຳລັງເປັນໄຂ້ໄດ້ ອາບນ້ຳຫຼາຍ. ໂດຍ. ເດັກນ້ອຍຊ່ຳນີ້ເພິ່ນກຳລັງຫຼິ້ນນ້ຳແບບນີ້ ເອົາຂຶ້ນໂລດ ເພາະວ່າອາກາດຝົນມັນຕົກຢູ່ແລ້ວ. ໂດຍ. ຫຼິ້ນນ້ຳຫຼາຍບໍ່ດີ. ໂດຍ. ດຽວຊິເປັນໄຂ້ ເປັນຫວັດ ເປັນໄອງ່າຍເດ້ເນາະ. ໂດຍ. ຄຶ້ມມາ ຄຶ້ມມາເລີຍ ຈັ່ງໃດເນາະ. ແລະ ໜຶ້ງເຂົ້າໜຶ້ງນ້ຳໜຶ້ງຢູ່ນີ້ປະຈຳເນາະ. ໂດຍ. ອ້າຍບໍ່ໄດ້ໜຶ້ງນະ ອ້າຍເຈົ້ານີ້ບໍ່ໄດ້ໜຶ້ງນີ້ບໍ່ບັດ? ບໍ່. ໜຶ້ງກິນນຳແມ່ລະ. ໂດຍ. ອໍ ເພາະວ່າລາວຢູ່ຜູ້ດຽວ ຢູ່ກັບລູກອະເນາະ. ໂດຍ. ເມຍໜີຈາກເລີຍເນາະ. ຄືຊິບໍ່ໄດ້ຄືນກັນແລ້ວ ຕາມທີ່ວ່າວ່ານີ້ເນາະ. ໂດຍ. ເປັນພໍ່ຮ້າງ ອຸ້ມລູກນ້ອຍລ້ຽງພຽງລຳພັງບັດນີ້ເນາະ. ໂດຍ. ໂດຍ ໂດຍ. ປົກກະຕິລາວໄປໃສ ອ້າຍເຈົ້າ? ປົກກະຕິແຕ່ກ່ອນເຮັດວຽກຫຍັງ? ຖາງສວນ ແລ້ວກໍຖາງມັນ ສວນມັນຕົ້ນ ແລ້ວກໍໄປໄຮ່. ໄຮ່ລາວຢູ່ພູ. ໂດຍ ໂດຍ ໄປໄຮ່ໄປສວນຢູ່ພູເນາະ. ໂດຍ. ເພາະວ່າຊ່ວງນີ້ກະຊິຮູດເຂົ້າ ແຕ່ວ່າຍັງ ຝົນມັນຍັງຕົກ. ໂດຍ. ກະຍັງຮູດຍາກ. ຢ້ານມັນປຽກເຂົ້າ ແລ້ວກະມັນເນົ່າ. ເຮົາໄປຮູດແລ້ວເຮົາແບກມາເລີຍບໍ່ ຫຼືວ່າ? ໂດຍ ແບກເລີຍ. ເອົາໄວ້ແລ້ວຢ້ານເຂົາລັກ. ລັກບໍ່? ໂດຍ. ອໍ ຢູ່ພີ້ກໍລັກຂອງກັນຢູ່ບໍ່? ໂດຍ ລັກ. ຄັນມີເຂົາຢູ່ໄຮ່ແລ້ວກໍນອນເຝົ້າຫັ້ນ. ບໍ່ນອນແລ້ວເຂົາລັກ. ໂດຍ ໂດຍ ວ່ານັ້ນຍັງເພິ່ນລັກເນາະ. ໂດຍ. ໂດຍ. ຄຶ້ມຟ້າຄຶ້ມຝົນມາເລີຍເດີ ພີ່ນ້ອງເອີຍເນາະ. ນັ້ນແຫຼະ ກະຢູ່ນີ້ລາວກະບໍ່ມີຫຍັງເຮັດເນາະ ເພາະວ່າມັນຍັງບໍ່ແມ່ນສະຖານທີ່ອັນນັ້ນປານໃດ ພີ່ນ້ອງເອີຍເນາະ. ມີແຕ່ວ່າລາວເລື່ອງທີ່ເລື່ອງທາງເນາະ. ໂດຍ. ກັບມາອີກເມື່ອຈັກສາມມື້ ພີ່ນ້ອງເອີຍ ສາມເຖິງສີ່ນີ້ແຫຼະເນາະ. ເພາະເພິ່ນກໍຍັງຊິເມືອເຮັດລົດເຮັດລາງຢູ່ ຢຽບເບຣກປານໃດຄ້າງອີກ ພີ່ນ້ອງເອີຍ ຕືດໆ ເບຣກລົດເບິດເນາະ ຫຼາຍຢ່າງຢູ່. ເມືອເຂົ້າສູນກ່ອນ. ທັງລູກທັງເມຍກໍໄປກ່ຽວເຂົ້າມື້ນີ້ກໍຢູ່ບ້ານ. ໂດຍ. ຝົນຕົກຊ່ຳວານນີ້ກໍໄດ້ ບ້ານ ມື້ນີ້ຈະເປັນຈັ່ງໃດແຫຼະ ທາງບ້ານຕົກແຮງຢູ່. ແລະ ໂອເຄ ກັບມາຄົບກັນຮອບນີ້ເນາະ ຈັ່ງໄດ້ລົງມືຊື້ແລ້ວກະຖາກຖາງເນາະ. ໂດຍ. ເພາະວ່າທີ່ນີ້ຖ້າເຮົາຊິຫາຫຼາຍໆໄປເລື້ອຍໆ ເລື້ອຍໆນີ້ ພິ່ນຊິເວົ້າສູງຂຶ້ນໄປເລື້ອຍໆ. ໂດຍ ເພາະວ່າຍ້ອນຫຍັງ ເຮົາເປັນຝ່າຍຫາຊື້ເດ້. ໂດຍ ຄືກັນກັບເຮົາເປັນເຈົ້າຂອງດິນເນາະ ເຮົາບໍ່ຢາກຂາຍນະ. ໂດຍ ແຄ່ແບບວ່າເຮົາຢາກໄປຂໍຊື້ ເພິ່ນກໍຕ້ອງເວົ້າ ເຮົາກໍຕ້ອງເວົ້າລາຄາແພງເນາະ. ໂດຍ ເພາະວ່າເຮົາບໍ່ຢາກຂາຍປານໃດເດ້. ໂດຍ ເພາະວ່າເພິ່ນຮູ້ວ່າເຮົາຫານະ ຄຳວ່າຄືແບບວ່າຢູ່ໆ ແລ້ວເພິ່ນຢາກຂາຍແຫຼະ ເຮົາມີເງິນແລ້ວເຮົາຊື້ເອົານະ ມັນກໍຊິບໍ່ແພງປານໃດ. ໂດຍ ຍິ່ງເຮົາຫານີ້ ໂອ້ ຍິ່ງແພງທີ່ ເພາະວ່າເຮົາຫາເດ້ ເຮົາຫາຊື້ເນາະ ຫາຂໍຊື້ຂໍຢູ່ຫັ້ນນະ. ຈັ່ງໃດກະໝ່ອງນີ້ລະ ຄືຊິເໝາະສຸດໆລະ ແລ້ວກະລາຄາບໍ່ສູງເກີນເນາະ. ໂດຍ ລາຄາບໍ່ສູງເກີນ. ຢູ່ນີ້ນີ້ແມ່ນເຮືອນອ້າຍ ອັນນີ້ກໍເຮືອນອ້າຍເນາະ ນີ້ເນາະ. ໂດຍ ອ້າຍກົກ ໃຜຈະອ້າຍກົກ? ນີ້ແຫຼະ ອັນນີ້ບໍ່? ໂດຍ ອໍ ອ້າຍກົກນີ້ເນາະ. ແລ້ວກະອັນນີ້ ອັນຂ້າງໜ້ານີ້ກໍແມ່ນບໍ່? ໂດຍ ແມ່ນ ຕົວນັ້ນອ້າຍທີສອງ. ອ້າຍທີສອງ ນີ້ ອັນນີ້ທີສາມບໍ່? ໂດຍ ແລ້ວກະເຈົ້າ. ໂດຍ ຜູ້ຊາຍມີຈັກຄົນນີ້? ຫົກຄົນ ຊາຍໝົດເລີຍ. ບໍ່ໄດ້ມີຜູ້ຍິງເລີຍບໍ່? ໂດຍ ອໍ ເວົ້າງ່າຍ ຖ້າຫົກຄົນນີ້ໄປເອົາເມຍນີ້ ຕ້ອງມາຢູ່ນຳເຮືອນພີ້ເລີຍບໍ່? ບໍ່ໄດ້ໄປຢູ່ເຮືອນເມຍເລີຍບໍ່? ໂດຍ ແຕ່ງແລ້ວກະເມືອເຮືອນເລີຍ. ຢູ່ເຮືອນເຮົາເລີຍແບບນັ້ນ ທຸກຄົນເລີຍ. ໂດຍ ຖ້າເວົ້າງ່າຍຄືເຮືອນເຈົ້ານີ້ມີລູກຊາຍຫົກຄົນນີ້ ກໍຕ້ອງມາຢູ່ພີ້ຫົກຄົນເລີຍ. ໂດຍ ບໍ່ໄດ້ໄປເຮືອນເມຍຈັກຄົນ. ບໍ່ ຄັນແບບບໍ່ມີເງິນ ແບບບໍ່ມີເງິນ ແບບຂາດເຂີນ ແລ້ວກະ ຫຼືວ່າເຮົາມີເງິນ ເຮົາຢາກຂຶ້ນສູ່ ແລ້ວກະໄດ້ ແຕ່ວ່າມັນບໍ່ມີນີ້ ເຮົາກໍຕິດເອົາຄ່າດອງ ແລ້ວ ໂດຍ ໃຫ້ຄົບຮີດກ່ອນ ຈັ່ງໄປຄົບຮີດ ແລ້ວກໍຢູ່ໄດ້ເລີຍ. ຄ່າດອງຫຍັງກໍບໍ່ຫຼາຍສ່ຳໃດ ກໍຕິດໜີ້ກ່ອນ. ໂດຍ ໃຫ້ມັນມີຮີດ ກໍເມືອໄດ້. ຕິດໜີ້ ມີຮີດ ອັນວ່ານັ້ນນະ ເມືອໄດ້. ໂດຍ ອໍ ເວົ້າງ່າຍ ເມື່ອຢູ່ເຮືອນເມຍນີ້ຕ້ອງເສຍຄ່າດອງແພງກວ່າບໍ່? ມີຮີດຫຼາຍກວ່າອີກ. ຄັນຢູ່ເຮືອນເມຍນີ້ ຄ່າດອງຫຍັງກໍບໍ່ເສຍ. ບໍ່ເສຍ. ໂດຍ ອໍ ຫຍັງກໍບໍ່ເສຍໝົດ ມີແຕ່ຈຳ ຊື້ໝູແລ້ວກໍມາຈຳ. ອໍ ແຕ່ວ່າມາຢູ່ເຮືອນເຮົານີ້ຕ້ອງມີຄ່າດອງ. ໂດຍ ຕ້ອງເສຍຄ່າດອງ ເສຍຮີດຫຼາຍ. ໂດຍ ແບບວ່າເຮົາຢູ່ເຮືອນເມຍນີ້ກໍ ເຮົາບໍ່ໄດ້ເສຍເງິນ ແຕ່ວ່າເຮົາບໍ່ໄດ້ເມືອພີ້. ເຮົາບໍ່ໄດ້ເມືອເຮືອນພໍ່ແມ່ເຮົາ ກໍຢູ່ເຮືອນເມຍກໍບໍ່ເສຍຫຍັງ. ຄັນຢາກເມືອເຮືອນພໍ່ແມ່ເຮົາ ແຕ່ງກ່ອນ ເສຍຄ່າດອງຫຍັງກ່ອນ. ໂດຍ ເມືອໄດ້. ອັນນີ້ເນາະ ເພາະວ່າປະເພນີຮີດຄອງເພິ່ນ ພີ່ນ້ອງເນາະ ມັນກະແຕ່ລະບ້ານ ແຕ່ລະເມືອງ ແຕ່ລະຊົນເຜົ່າ ມັນກະບໍ່ຄືກັນ ຄືວ່າຫັ້ນແຫຼະເນາະ. ເປັນແນວນີ້ເນາະ. ໂດຍ ເທົ່າກັບຫົກຄົນນີ້ກໍຕ້ອງຍ້າຍມາຢູ່ກັນພີ້ເບິດເນາະ. ໂດຍ ກິນເຂົ້າກິນນ້ຳແລ້ວບໍ່ມື້ນີ້? ກິນແລ້ວ. ກິນແລ້ວເນາະ. ໂດຍ ບ່າວບຸນນີ້ເສຍໃຈຢູ່ຜູ້ດຽວດຽວນີ້ເນາະ. ເຈົ້າລະຍິ້ມເປີຍໆ ໄດ້ເຈົ້າສອງງວດແລ້ວເນາະ. ຍິ້ມເປີຍໆແລ້ວເນາະ. ທັງບ່າວບຸນກໍສອງງວດແລ້ວເນາະ ຕັ້ງໃຈ ງວດແລກກໍຕັ້ງໃຈວ່າຊິຊື້. ໂດຍ ງວດວານນີ້ກໍວ່າຊິຊື້ ມັນບັດລືມຫັ້ນນະ. ໂດຍ ນີ້ແຫຼະເພິ່ນວ່າຢູ່ ເລກເບີນີ້ເພິ່ນ ເວລາເພິ່ນບອກໂຕມັນຖືກນີ້ ບັດບໍ່ຊື້ເນາະ. ໂດຍ ບຸນມີແຕ່ກຳບັງຄືເພິ່ນເວົ້າຫັ້ນແຫຼະ. ໂດຍ ມັນບໍ່ຮອດບໍ່ເຖິງເດ້ເນາະ. ໂດຍ ໄດ້ບໍ່ໄດ້ນຳໝູ່ຊ້ຳ. ວ່າສ່ຽງຖືກ 30 ພັນເນາະ. ໂດຍ 30 ພັນກໍເທົ່າໃດ? 2 ລ້ານ 2 ລ້ານ 2 ລ້ານ 6 ບໍ່? 2 ລ້ານ 8 2 ລ້ານ 8 ບໍ່? 2 ລ້ານ 8 ເນາະ. 3 ລ້ານເທົ່າໃດ? ຮະ? ກວ່າລະ 2 ລ້ານ. 10 ພັນກະ 20 ພັນກະລ້ານ ລ້ານແປດແລ້ວ ລ້ານແປດເນາະ 20 ພັນ ລ້ານແປດ. ຍັງ 10 ພັນ 8 ແສນກັບ 2 ລ້ານ 6. 2 ລ້ານ 6 ພໍດີລະ ພໍດີໄດ້ເຕີມນ້ຳມັນແລ້ວ. ໂດຍ. ເອົາບຸນ ບໍ່ມີລະ ບໍ່ມີເງິນເຕີມນ້ຳມັນເມືອແລ້ວນີ້ ເບິດຂີດສຸດທ້າຍຊ້ຳ ຕາຍຄັກບາດ ມີແຕ່ແນວເປັນ ລົດກໍໄດ້ ໂອ້ຍ ເບກເບິດໄວຂະໜາດ ໜ້າຝົນອຸກອັ່ງເລີຍ ຢຽບຫຼັງຈາງ ຈາງ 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 ເວລາເຮົາເບກແລ້ວນະ ໜ້າຝົນແລ້ວລຸຍຕົມເດ້. ໂດຍ. ມັນກິນ ມັນກັດໄວ. ໂດຍ. ເບກລົດນີ້ ມັນຕ່າງກັບເຮົາແລ່ນໃນທາງຢາງເດ້. ໂດຍ. ແລ່ນໃນທາງຢາງນີ້ມັນບໍ່ໄດ້ເກາະຂີ້ຕົມຫັ້ນນະ ມັນກໍເລີຍນານເສຍເບກນະເນາະ. ໂດຍ. ໂມງນີ້ພີ່ນ້ອງ ມື້ນີ້ກໍເດີນທາງ ຊິເດີນທາງຕາເວັນຢູ່ພີ່ນ້ອງເນາະ. ຊິອອກໄປກໍເດີນທາງເລີຍແຫຼະ ຊິເມືອ ສຳຄັນກໍຊິໄດ້ເຂົ້າອູ່ເລີຍນະເນາະ. ໄປຊະ ມີແຕ່ຈັ່ງໃດກໍອ້າຍກໍຊິລ່ຳລາເລີຍເດີບັດນີ້ເດີ. ໂດຍ. ເມືອອີ່ຫຼີມື້ນີ້. ໂດຍ. ມື້ວານນີ້ບໍ່ໄດ້ເມືອ ມື້ວານນີ້ເນາະ ໄປເບິ່ງທີ່ທາງລາວນຳກັນ. ໂດຍ. ກະ FC ກໍເຫັນດີນຳເນາະ. ໂດຍ. ຖ້າເຮົາຊິຫາ ມັນກະຄືວ່າມັນຊິໝ່ອງນີ້ລະ. ໂດຍ. ໝ່ອງນັ້ນໝ່ອງສຸດທ້າຍເລີຍລະ ຖ້າວ່າບໍ່ໄດ້ໝ່ອງນັ້ນ ກໍຄືອ້າຍຈະເວົ້າກັບບ່ອນນີ້ໄດ໋ນີ້ແມ່ນບໍ່? ໂດຍ. ບ່ອນສຸດທ້າຍ ແຕ່ວ່າອັນນີ້ບັດເວົ້າແລ້ວ ໝ່ອງນີ້ກະອ້າຍເຈົ້າຢູ່ແລ້ວເດ້ເນາະ. ໂດຍ. ເທື່ອລາວເມຍລາວກັບມາ ຫຼືວ່າລາວເອົາເມຍໃໝ່ລາວກໍມາຢູ່ນີ້ເນາະ. ໂດຍ. ແຕ່ງເມຍໃໝ່ນີ້ກໍໄດ້ມາຢູ່ຄືເກົ່ານີ້ເນາະ ຫຼືວ່າແນວໃດ? ໂດຍ. ເອົາເມຍໃໝ່ກະຄ່າດອງແພງ ແພງອີກເດ້. ມັນຕ່າງກັນ. ບໍ່? ໂດຍ ໂດຍ. ໄປຊະ ຈັ່ງໃດກໍອ້າຍເດີນທາງເດີນ້ອງເດີ. ໂດຍ. ຢູ່ດີມີແຮງ. ສະບາຍດີ. ໄປ ສະບາຍດີ ສະບາຍດີເນາະ. ໄປຢູ່ລະ ຢູ່ກະຕຸບນ້ອຍເຈົ້າພຸ້ນລະບັດນີ້. ໂດຍ. ໄປ ອັນໃດເອົາແລ້ວແລງເດີ. ໂດຍ. ຄັນນ້ອງທັນແລ້ວກະນ້ອງໂທຫາບ່າວຊຽງ. ມື້ອື່ນເນາະ. ໂດຍ. ໂອເຄ ໂອເຄ ມື້ອື່ນເດີ. ໂດຍ. ໂທບອກເດີ. ໂດຍ. ຊິໃສ່ດອກ ຂ້ອຍກໍຮູ້ 10 ພັນ. ໂດຍ. ມັນບໍ່ລືມບາດນີ້ເດີ. ໂດຍ. ລາວຝັນລາວຢູ່ນີ້ ລາວຝັນແມ່ນຢູ່ພີ່ນ້ອງ ສອງຄືນນະ ສອງງວດເນາະ ຖືກເລກສອງງວດເລີຍນະ. ຊັ້ນກໍຕັ້ງຢູ່ນີ້ຈັກເດືອນໜຶ່ງກ່ອນເນາະ ເອົານອນເອົາເລກກ່ອນພີ່ນ້ອງເນາະ ສົມມຸດໄດ້ພີ່ນ້ອງເນາະ. ໄປຊະພີ່ນ້ອງ ຈັ່ງໃດກໍພົບເຈີກັນໃໝ່ ຂອບຄຸນແມ່ພີ່ນ້ອງ FC ເດີ ທີ່ເຂົ້າມາຕິດຕາມຮັບຊົມ. ໄປແລ້ວພີ່ນ້ອງ ສະບາຍດີ.